ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທຸກທ່ານເດີ. ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຫຼັງຈາກທີ່ບ່າວຈ່ອຍໄດ້ປ່ອຍຄລິບຂອງຄອບຄົວນ້ອງເພັງ ນ້ອງພອນມະນີພີ່ນ້ອງເນາະ, ກໍມີຜູ້ໃຫຍ່ ພຽງແຕ່ຄ່ຳຄືນດຽວເນາະ ກໍມີຜູ້ໃຫຍ່ໃຈບຸນຈາກເນເທີແລນພີ່ນ້ອງ ຫຼືວ່າເອື້ອຍຮັກຂອງບ່າວຈ່ອຍຈາກເນເທີແລນເນາະພີ່ນ້ອງເນາະ. ເພິ່ນກໍຕິດຕໍ່ເຂົ້າມາໂດຍດ່ວນເລີຍພີ່ນ້ອງເນາະ. ແລ້ວກໍໃຫ້ບ່າວຈ່ອຍນີ້ມາເປັນສະພານບຸນຊື້ເຄື່ອງຂອງເຄື່ອງນຸ່ງໃຫ້ກັບນ້ອງບຸນເພັງເນາະ, ນ້ອງເພັງ ແລ້ວກໍນ້ອງພອນມະນີ ນ້ອງວອນພີ່ນ້ອງເນາະ, ເນາະ ສາວຜູ້ໄທເນາະ. ໂດຍ. ທາງຄອບຄົວນ້ອງເພິ່ນພີ່ນ້ອງເນາະ. ເຮົາກໍດີອົກດີໃຈຫຼາຍພີ່ນ້ອງ, ມື້ນີ້ບ່າວຈ່ອຍມາແຕ່ດົງເຫັດແລ້ວ ແລ່ນລົດອອກໄປ 30 ກິໂລ ກັບໄປກັບມາກໍ 60 ກິໂລເນາະ ເພື່ອໄປຊື້ເຄື່ອງຊື້ຂອງ. ເບື້ອງຕົ້ນນີ້ເຮົາແກ້ໄຂຄວາມເປັນຢູ່ຂອງນ້ອງກ່ອນເນາະພີ່ນ້ອງເນາະ, ແກ້ໄຂຄວາມເປັນຢູ່ ເລື່ອງອາຫານການກິນ ເສື້ອຜ້າຜ້າແພເນາະພີ່ນ້ອງເນາະ. ເພາະວ່າປັດໄຈແລກໆຂອງຄອບຄົວນ້ອງນີ້ແມ່ນອາຫານການກິນ ແມ່ນເນາະ ເຂົ້າແລະ ສຳຄັນນະ. ບ່າວຈ່ອຍຊື້ເຂົ້າສານນີ້ ເສື້ອຜ້າ ອາຫານແຫ້ງເນາະພີ່ນ້ອງເນາະ. ໂອເຄ ເຂົ້າໄປຫາຄອບຄົວນ້ອງເພິ່ນເລີຍເນາະ. ໂອ້ ມື້ນີ້ອາກາດກະນັ້ນເດ້ພີ່ນ້ອງເອີຍ ໜາວມື້ນີ້. ເບື້ອງຕົ້ນເອົາເຄື່ອງໄປໃຫ້ເພິ່ນກ່ອນ. ນີ້. ແມ່ນເຕັງໄຂ່ແລ້ວບໍ່ພໍ່? ບໍ່ ບໍ່ເປັນຫຍັງ. ນີ້ບໍ່? ແມ່ນ. ໂອ້ ເອົາລົງປາລຸມ ລະ ລະ ມາພີ້ລະ ເພັງມາພີ້ມາ. ອ້າວ ຍົກໄປໄວ້ຢູ່ຫັ້ນເດີ ຢູ່ຕຽງເດີຫຼານເດີ. ອ້າວ ໄປໄວ້ຢູ່ຕຽງ ໄປ. ຕຽງສາວບຸດໄທຈັກໄວ້ໃດໆ ອັນນີ້ເດ້ກໍແມ່ນບໍ່? ແມ່ນໝົດ ແມ່ນໝົດເລີຍຢູ່ຫຼັງນະ ເສື້ອຜ້າ. ໝົດເທົ່ານີ້ບໍ່? ໄດ້ຊື້ຄືຫຍັງ ຫ້ອງງານ ແມ່ນໝົດເລີຍ ແມ່ນໝົດເລີຍ. ຂ້າງຫຼັງແມ່ນໝົດເລີຍ. ນີ້ກໍແມ່ນ. ແມ່ນ. ໄຂ່ກໍແມ່ນບໍ່? ໄຂ່ກໍແມ່ນ. ອັດປະຕູໃຫ້ເດີ. ປາໂຕ ພີ່ນ້ອງ ເຕັມໄມ້ເຕັມມືເລີຍພີ່ນ້ອງ. ໜັກໆໆໆ ໄປ ໄປ. ອີຫຼ້າ ລາ ມາ ລາ ສະບາຍດີ ແມ່ສະບາຍດີ. ຕຽງຄືຊິຫັກບໍ່? ບໍ່ແມ່ນບໍ່? ອໍ ມື້ນີ້ທາງລູກກໍໄດ້ມາເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນ. ມີໄຂ່ສອງແຕະ ມີມາມ່າເນາະ ຕົ້ມຍຳ ມີປາກະປ໋ອງສອງ ແປ້ງນົວ ມີມຸ້ງພ້ອມເດີພີ່ນ້ອງເດີ ມີມຸ້ງ ເຫັນມຸ້ງເພິ່ນຍັງບໍ່ໄດ້ເລີຍເນາະ ມີມຸ້ງ ມຸ້ງກາງ. ມື້ນີ້ເຮົາຊິໃຫ້ມຸ້ງສອງຜືນ ມຸ້ງສຳຄັນເດ້ພີ່ນ້ອງ. ຜ້າກ້າງ ອັນນີ້ເຄື່ອງຜູ້ໃດເນາະ? ເຄື່ອງຜູ້ນີ້ບໍ່? ເດີ ລ່ຳລວຍເດີລູກເອີຍ. ອັນນີ້ລູກໄດ້ສະພານບຸນຈາກຜູ້ໃຫຍ່ເອື້ອຍຮັກທາງຢູ່ຕ່າງປະເທດພຸ້ນ. ໂດຍ. ເພິ່ນເຫັນກໍເພິ່ນອີ່ຕົນສົງສານ ແລ້ວເພິ່ນໃຫ້ຫຼານນີ້ເຂົ້າມາຊ່ອຍເດີ. ອວຍພອນໃຫ້ເພິ່ນແດ່ແມ່ ອວຍພອນໃຫ້ເພິ່ນ. ຢູ່ດີມີແຮງເດີ ສະບາຍດີເດີລູກເອີຍ ໃຫ້ລ່ຳໃຫ້ລວຍເດີ ມີສຸກສະບາຍດີຕໍ່ໜ້າໄປເດີ ເຮັດວຽກງານຄື ໃຫ້ລ່ຳໃຫ້ລວຍ ໃຫ້ເງິນທອງໃຫ້ໄຫຼມາເດີ. ສາທຸ. ດີໃຈເນາະແມ່ເນາະ. ດີໃຈ ແມ່ກໍດີໃຈລູກເອີຍ. ມາເລີຍ. ເບິ່ງກ່ອນ ເບື້ອງຕົ້ນເຮົາຊິຢາຍກ່ອນ. ມີກະເປົາເນາະ ເພາະວ່ານ້ອງເພິ່ນໄປໂຮງຮຽນນີ້. ໃຫ້ນ້ອງເພັງຫຍັບ ຫຍັບມາທາງໜ້າພີ້ລະ. ມາທາງນີ້ລູກ ເອີ ນີ້ກະເປົາ ກະເປົາໃໝ່ພີ່ນ້ອງ. ໂຕໃດຂອງນ້ອງເພັງເພິ່ນ? ໂຕໃດກໍໄດ້ເນາະ ໂຕນີ້ເນາະ. ນີ້ລະ ອັນນີ້ຂອບໃຈ ຍົກມື. ຂອບໃຈ. ນີ້ ຂອບໃຈ ຫຼາຍໆ ພາຍໄປໂຮງຮຽນ. ອັນນີ້ຂອງຜູ້ນີ້ ອັນນີ້ ຫຍັບເຂົ້າອີກລູກ ຫຍັບເຂົ້າມາພີ້ລະ. ເອື້ອຍສາວຜູ້ໄທເພິ່ນລະເປັນຜູ້ຊື້ນີ້ ສາວຜູ້ໄທຊື້. ອັນນີ້ຂອງນ້ອງເນາະ ຂອງ ອັນຜູ້ນ້ອຍນະ ໂຕມີພໍ່ນະ ຂອງຜູ້ ປີ 2 ເດືອນນະ. ນີ້ ເປັນຊຸດໜຶ່ງຂອງນ້ອງວອນ ວອນ ພີ່ເລີກກໍວອນມາ. ອັນນີ້ ອັນນີ້ໄວ້ໃສ່ນຸ່ງອຸ່ນ. ອີ່ຫຼ້າໄດ້ເກີບງາມເລີຍ ຂອບໃຈເພິ່ນແມ່ລູກ ຂອບໃຈເດີ. ອັນນີ້ເປັນຂອງນ້ອງພອນມະນີເພິ່ນເດີ. ນຸບອັນນີ້ ເອີຍນະ ຊົງນະ ຂອງເອື້ອຍນະ ຂອງເອື້ອຍດູຊົງ ຊົງສອງໂຕ ຂອງ ບໍ່ແມ່ນຕິອັນນີ້ ບໍ່ແມ່ນເອີຍນະ. ກະເປົານີ້ຖືກບໍ່? ນີ້ເນາະ ອັນນີ້ຂອງນ້ອງເພັງເພິ່ນພີ່ນ້ອງ ໃຫ້ລາວນຸ່ງ ຫາໜ້ອຍຂຶ້ນໄປນຸ່ງໃຫ້ອ້າຍເບິ່ງເລີຍເດີ ຈັກໜ້ອຍເດີ ຈັກໜ້ອຍກ່ອນ. ມັນເປັນຊຸດນະ ຈົ່ງ ຈົ່ງ ເພາະວ່າເພິ່ນບໍ່ ເຄື່ອງນຸ່ງເພິ່ນນະ ໜາວພີ່ນ້ອງ. ອາລາ ຍົກມືນົບ ຂອບໃຈເດີ ເພິ່ນຂໍນົບ ຂອບໃຈເອື້ອຍ ຂອບໃຈເດີ ຂອບໃຈແມ່ເພິ່ນ. ອັນນີ້ຂອງ ເປັນຊຸດຂອງເພິ່ນນະ ຂອງເອື້ອຍນະ. ໂອ້ ເຄື່ອງກິລາເປັນຊຸດ ເປັນຊຸດກິລາເນາະ ເພາະວ່າເຄື່ອງຂອງເພິ່ນນະ ແບບວ່າມັນພໍດີອັນນັ້ນນະ ບໍ່ຈ້ອຍ ຊິນ້ອຍກໍບໍ່ນ້ອຍ ຊິໃຫຍ່ກໍ ມັນຢູ່ໃນກາງຄົນເນາະ ໃນກາງ ມັນລະຫາຍາກ. ອັນນີ້ເຄື່ອງເຈົ້ານະ ແມ່ນແຫຼະລູກ. ອັນນີ້ເປັນພວກຫຍັງອັນນີ້? ໂອ້ ອັນນີ້ເປັນຊຸດນັກຮຽນພີ່ນ້ອງເອີຍ ຊຸດນັກຮຽນຂອງອັນນ້ອງທັງສອງ. ຄືຄວາມຈຳເປັນ ນະ ປັດຈຸບັນນີ້ຄືຄວາມ ອາຫານການກິນ ແລະ ເສື້ອຜ້າ ຜ້າແພ ນະ ປັດຈຸບັນນີ້ ນະ ຕອນນີ້ກ່ອນ. ນີ້ຄືຂອງຜູ້ນ້ອຍເນາະ ຜູ້ນ້ອຍນີ້ ຜູ້ນີ້ແຫຼະ. ບຸນເພັງຍ່າງມາພີ້ລະ ຍ່າງມາພີ້. ຜູ້ນີ້ກ່ອນ ຜູ້ນີ້ກ່ອນ ຜູ້ນີ້ ໄປມາໄປ ຫຍັງກໍພອນມານີ້ ລຸກມາພີ້ລະ. ຄອຍເດີ ຄອຍເດີ. ຂອບໃຈເພິ່ນເດີລູກເດີ ນົບເອົາເດີ. ຕຽງກັນເນາະ ຕຽງກໍຊິຫັກກັນເນາະ. ນີ້ ໂອ້ຍ ຫຼານຜູ້ນ້ອຍລົບ ຍົກມືນົບແມ່ເພິ່ນ ຂອບໃຈ. ນີ້ຈັບ ຈັບເອົາອີ່ຫຼ້າ ຈັບແບບນີ້ ຈັບແບບນີ້. ຍັບມາພີ້ ຍັບມາ ຄືໃຈຫັ້ນ. ນີ້ສິ້ນເບີ 5 ນີ້ສິ້ນໄປໂຮງຮຽນພີ່ນ້ອງ. ຄືຊິ ພໍດີເລີຍເນາະ ເອີຍ ຜູ້ເລີະເຮີກັນເນາະ. ອັນຍົກຂຶ້ນ ພໍດີ. ອັນນີ້ ອັນຜູ້ນີ້ແຫຼະ ເຮົາກໍລຸ້ນຕະຫຼອດວ່າຈັກ ມັນຊິພໍດີບໍ່? ລອງທຽບດູລະ ຢືນມາທຽບ ຖືກບໍ່ ເອີຍ ຊື້ເຮີນີ້ນະ ພໍດີ. ພໍດີ. ເອີຍ ລຸ້ນວ່າຢ້ານມັນມີພໍດີວ່າ ຢາກຈະໄດ້ເປົ່າ ເສື້ອຂາວອີກ. ປິດໜ້າໃຫ້ພຸ້ນ ພໍດີງາມ. ໄດ້ຊຸດໃໝ່ບໍ່ລະ ດີໃຈບໍ່? ໂດຍ ໃຈເນາະ ໄດ້ຊຸດໃໝ່ມາເປັນແລ້ວເນາະ. ໂດຍ ໂອ້ ເກີບເດ້ຊະ ເກີບຢູ່ກະລົດ. ໂອ້ ໂອເຄ ດຽວຈະນັ້ນ ດຽວອາດຈະມີເກີບຄູ່ລະຄູ່ພີ່ນ້ອງ. ມີຊຸດຫຼານນ້ອຍກໍມີເນາະ. ຖືວ່າເບື້ອງຕົ້ນທີ່ຜູ້ໃຫຍ່ໃຈບຸນເພິ່ນຊ່ວຍເຫຼືອຄອບຄົວ ມານັ່ງນີ້ລະ. ມັນມີຢູ່ໝົດກ່ອງເລີຍ. ແນວຕັ້ງນີ້ ຜູ້ນີ້ບໍ່ໄດ້ເຫັນຊ້ຳບໍ່? ກະເບື້ອງຕົ້ນນີ້ຖືວ່າປະມານນີ້ພີ່ນ້ອງເນາະ. ດຽວ EP 2 ເຮົາມາຕໍ່ອີກເນາະ. ທາງບ່າວຈ່ອຍ ແລະ ສາວຜູ້ໄທ ພ້ອມດ້ວຍຄອບຄົວຂອງແມ່ໂຕ້ງ ເພິ່ນກໍຕ້ອງຂໍຂອບບຸນ ຂໍຂອບຄຸນ ຂໍຂອບອົກ ຂໍຂອບໃຈທາງເອື້ອຍຮັກເພິ່ນຫຼາຍໆເດີ. ກໍຂໍໃຫ້ເອື້ອຍເພິ່ນຈົ່ງມີແຕ່ຄວາມ ຍົກມືນົບລະ ບໍ່ເຫັນເວລາຊັ້ນເນາະ. ກັບແຜ່ນກ້ອງເອົາ. ກໍຂໍໃຫ້ເອື້ອຍເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ທຳທຸລະກິດ ຫຼື ໜ້າທີ່ການງານ ກໍຂໍໃຫ້ປະສົບຜົນສຳເລັດ ຂໍຈະເລີນຮຸ່ງເຮືອງ ຮຸ່ງເຮືອງເນາະ. ໄປໃສ ໄປທາງໃດ ເດີນທາງຕະຫຼອດປອດໄພເດີເອື້ອຍເດີ. ຂໍຂອບໃຈ. ລູກຫຼານນະ ລູກຫຼານເວົ້າ.